ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນເສົາ ວັນທີ 1 ສິງຫາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວ. ໂດຍຂ່າວພາກທ່ຽງໃນມື້ນີ້ເຮົາມີຫຼາຍຂ່າວເຊັ່ນເຄີຍມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມຕົ້ນດ້ວຍຂ່າວພາຍໃນປະເທດ, ໂດຍເລີ່ມທີ່ຂ່າວສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມດ້ວຍຄະນະ ແລະ ຄະນະນຳຈາກທາງແຂວງຜົ້ງສາລີ ໄດ້ລົງໄປເຄື່ອນໄຫວເຮັດວຽກ ພ້ອມກັບຢ້ຽມຢາມຢູ່ທີ່ເມືອງຜົ້ງສາລີ ແຂວງຜົ້ງສາລີ. ໃນໂອກາດດັ່ງກ່າວນີ້ກໍໄດ້ຮັບຟັງການລາຍງານເຖິງສະພາບລວມຂອງເມືອງໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ບຸນສະຫວັດ ສີວົງໄຊ ກຳມະການພັກແຂວງ, ເລຂາພັກເມືອງຜົ້ງສາລີ, ເຊິ່ງທ່ານກໍໄດ້ຮູ້ວ່າຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ 2026 ເສດຖະກິດຂອງເມືອງແມ່ນຂະຫຍາຍຕົວຢູ່ໃນລະດັບ 2.6 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 71.17 ສ່ວນຮ້ອຍຂອງແຜນການປີ 5.37 ສ່ວນຮ້ອຍ. ໃນນັ້ນ ກະສິກຳປ່າໄມ້ແມ່ນ 2.88 ສ່ວນຮ້ອຍ, ຖ້າທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 89.78 ສ່ວນຮ້ອຍ, ອຸດສາຫະກຳຫັດຖະກຳ 2.6 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 91.42 ສ່ວນຮ້ອຍ, ບໍລິການ 2.23 ສ່ວນຮ້ອຍ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 77.30 ສ່ວນຮ້ອຍ, ລວມຍອດມູນຄ່າຜະລິດພາຍໃນເມືອງແມ່ນ 315 ຕື້ກີບ, ທຽບໃສ່ 6 ເດືອນຕົ້ນປີ 2025 ແມ່ນກວມເອົາ 98.67 ສ່ວນຮ້ອຍ. ພາຍຫຼັງທີ່ໄດ້ມີການຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນແຕ່ລະດ້ານ. ພ້ອມກັນນັ້ນກໍຍັງໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳຂອງເມືອງ ສູ້ຊົນສຸມໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍຕ່າງໆຂອງເມືອງໃຫ້ປາກົດຜົນເປັນຈິງ, ພ້ອມກັນນຳພາຊີ້ນຳບັນຊາ, ສຶກສາ, ຄົ້ນຄວ້າ, ຫັນການລາຍງານການເມືອງມາເປັນແຜນງານ, ໂຄງການ, ແຜນງານໃຫ້ລະອຽດໃນແຕ່ລະໄລຍະ, ວິເຄາະວິໄຈ, ຕິດຕາມກວດກາການເຄື່ອນໄຫວໃນແຕ່ລະໄລຍະ ເພື່ອຊອກໃຫ້ເຫັນເຖິງດ້ານດີ, ຂໍ້ຄົງຄ້າງ, ການພັດທະນາເສດຖະກິດສັງຄົມ ໃຫ້ມີການຄົ້ນຄວ້າຢ່າງເລິກເຊິ່ງ. ອັນໃດເປັນເສດຖະກິດພູມປັນຍາຂອງປະຊາຊົນກໍສາມາດຜະລິດເປັນສິນຄ້າ, ນອກຈາກການຜະລິດຊາເພື່ອເປັນການສະໜອງໃຫ້ແກ່ພາຍໃນຂອງເມືອງ, ພາຍໃນແຂວງ ຫຼື ສ້າງໃຫ້ເປັນສິນຄ້າໂອດອບເພື່ອສົ່ງອອກ. ບັນດາຂະແໜງການທີ່ຕິດພັນກັບການຜະລິດແມ່ນໃຫ້ມີການຄົ້ນຄວ້າ, ວິເຄາະ, ວິໄຈ, ສ້າງຖານລາຍຮັບທີ່ມີຄວາມຍືນຍົງ ເພື່ອສ້າງຊີວິດການເປັນຢູ່ຂອງປະຊາຊົນ, ຊຸກຍູ້ສົ່ງເສີມຫົວໜ່ວຍວິສາຫະກິດຂະໜາດນ້ອຍ ເປັນຕົ້ນກໍແມ່ນແຫຼ່ງຜະລິດ, ຕະຫຼາດສົ່ງອອກ, ລວມໄປເຖິງທາງດ້ານເຕັກນິກວິຊາການ, ສ້າງກຸ່ມການຜະລິດທີ່ສາມາດເຂົ້າເຖິງແຫຼ່ງທຶນ, ເຂົ້າເຖິງຕະຫຼາດໄດ້ ເພື່ອໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ພ້ອມດຽວກັນນີ້ກໍໃຫ້ເອົາໃຈໃສ່ໃນການຕິດຕາມກວດກາການເຂົ້າອອກເມືອງຂອງຄົນຕ່າງປະເທດ ເພື່ອເປັນການປ້ອງກັນບັນດາກຸ່ມແກ້ງທີ່ສ້າງຄວາມບໍ່ສະຫງົບປັ່ນປ່ວນໃຫ້ແກ່ສັງຄົມ, ໃຫ້ຕິດຕາມກວດກາບັນດາໂຮງແຮມ, ບ້ານພັກທີ່ອາດຈະເປັນບ່ອນທີ່ສ້າງເປັນຈຸດມົ້ວສຸມ, ຕິດຕາມການແກ້ໄຂບັນຫາຢາເສບຕິດ ແລະ ເອົາໃຈໃສ່ໃນການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ. ໂອກາດດັ່ງກ່າວນີ້ ສະຫາຍ ວັນໄຊ ພອງສະຫວັນ ກໍໄດ້ນຳເອົາເງິນຈຳນວນ 50 ລ້ານກີບ ພ້ອມກັບເຄື່ອງຄອມພິວເຕີ, ຈັກປິນເຕີຈຳນວນຫົກຊຸດ, ພ້ອມດ້ວຍກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນເປັນເງິນຈຳນວນ 100 ລ້ານກີບ ໄປມອບໃຫ້ກັບທາງເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ກໍໄດ້ໄປຢ້ຽມຢາມເບິ່ງຫ້ອງການຕາແສງກົກຊາອີກດ້ວຍ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບຟັງການເຜີຍແຜ່ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ການເຜີຍແຜ່ໄດ້ຈັດຂຶ້ນໃນຕອນເຊົ້າວັນທີ 31 ກໍລະກົດ 2026 ໂດຍການເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ໂພໄຊ ໄຊຍະສອນ ເລຂາຄະນະພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍມີບັນດາສະຫາຍເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ໃນການເຜີຍແຜ່ຄັ້ງນີ້, ຜູ້ເຂົ້າຮ່ວມໄດ້ຮຽນຮູ້ກ່ຽວກັບພັກປະຊາຊົນປະຕິວັດລາວ ໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວປະກອບດ້ວຍບຸກຄົນທີ່ຕື່ນຕົວ, ຫ້າວຫັນປະຕິບັດ, ດີເດັ່ນກວ່າໝູ່ ແລະ ໄດ້ຮັບຄວາມໄວ້ວາງໃຈສູງກວ່າໝູ່ໃນຊົນຊັ້ນກຳມະກອນ, ຊາວກະສິກອນ, ຊັ້ນຄົນປັນຍາຊົນ ແລະ ຊາວຜູ້ອອກແຮງງານອື່ນໆໃນເຜົ່າຕ່າງໆ, ເຊິ່ງໄດ້ຜ່ານການທົດສອບໃນຂະບວນການປົກປັກຮັກສາ ແລະ ພັດທະນາປະເທດຊາດ, ມີຄວາມສະໝັກໃຈເຂົ້າໃນອົງການຈັດຕັ້ງຂອງພັກ ເພື່ອສູ້ຊົນປະຕິບັດວັດຖຸປະສົງ ແລະ ອຸດົມການຂອງພັກຢ່າງສຸດກົກສຸດປາຍ. ພັກປະຊາຊົນປະຕິວັດລາວເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ນຳພາປະຊາຊົນບັນດາເຜົ່າປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ຜົນງານໃຫຍ່ຫຼວງພົ້ນເດັ່ນໃນໄລຍະນີ້ ແມ່ນພັກໄດ້ມີຄວາມສະດຸ້ງໄວ, ຫັນປ່ຽນໃໝ່ໃນການນຳພາຂອງຕົນ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສາກົນ, ດ້ວຍການວາງແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ, ເຊິ່ງສາມາດປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ຢ່າງໝັ້ນຄົງ. ເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ຕາມທິດຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າໄດ້ຮັບການເສີມຂະຫຍາຍ ແລະ ເປີດກວ້າງໃນສັງຄົມ. ຄວາມສາມັກຄີເປັນເອກະພາບພາຍໃນພັກ, ສຳລັບກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ມີທັງໝົດ 15 ໝວດ ແລະ 64 ມາດຕາ. ລາວ ແລະ ໄທໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍໄລຍະແຕ່ປີ 2026 ເຖິງ 2030 ເພື່ອສ້າງຄວາມເຂັ້ມແຂງທາງດ້ານນິຕິກຳໃຫ້ແກ່ແຮງງານເຄື່ອນຍ້າຍໃຫ້ໄດ້ຮັບການປົກປ້ອງສູງສຸດ. ພິທີລົງນາມບົດບັນທຶກຄວາມເຂົ້າໃຈດັ່ງກ່າວ ມີຂຶ້ນໃນວັນທີ 30 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ລະຫວ່າງທ່ານນາງ ຈັນເພັນ ມະນີແສງ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຫົວໜ້າກົມປົກປ້ອງແຮງງານສູນກາງສະຫະພັນກຳມະບານລາວ ແລະ ທ່ານ ມາໂນຟ ເກີຣັດ ເລຂາທິການສະຫະພັນສະຫະພາບແຮງງານລະຫວ່າງປະເທດປະຈຳປະເທດໄທ. ໂດຍການເຂົ້າຮ່ວມຂອງທ່ານ ພອນສານ ວິໄລເມັ້ງ ຮອງປະທານຄະນະບໍລິຫານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຜູ້ຕາງໜ້າຈາກຄະນະພົວພັນຕ່າງປະເທດສູນກາງພັກ, ກະຊວງການຕ່າງປະເທດ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ອົງການແຮງງານສາກົນປະຈຳລາວ, ສະພາກຳມະບານອາຊຽນ ແລະ ພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ການລົງນາມວ່າດ້ວຍການປົກປ້ອງແຮງງານເຄື່ອນຍ້າຍໄລຍະປີ 2026 ຫາ 2030 ຄັ້ງນີ້ ບໍ່ພຽງແຕ່ເປັນການຢືນຢັນເຖິງມິດຕະພາບອັນດີງາມເທົ່ານັ້ນ, ແຕ່ຍັງແມ່ນບາດກ້າວອັນສຳຄັນໃນການເສີມສ້າງການພົວພັນຮ່ວມມືໃຫ້ເປັນຮູບປະທຳ. ທີ່ສຳຄັນແມ່ນການເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ ໃນຂອບວຽກງານກຳມະບານຂອງທັງສອງອົງການຈັດຕັ້ງ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະກອນ ແລະ ຜູ້ອອກແຮງງານທີ່ຢູ່ໃນປະເທດລາວ ແລະ ປະເທດໄທ, ເພື່ອສົ່ງເສີມການຄຸ້ມຄອງແຮງງານເຄື່ອນຍ້າຍໃຫ້ຖືກຕ້ອງຕາມກົດໝາຍ, ມີຄວາມປອດໄພ ແລະ ໄດ້ຮັບການປົກປ້ອງຕາມຫຼັກການຂອງສາກົນ ແລະ ທັງເປັນການຊຸກຍູ້ແລກປ່ຽນບົດຮຽນ, ຂໍ້ມູນຂ່າວສານ ແລະ ທັກສະສີມືແຮງງານ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ດີຂຶ້ນ. ໄດ້ມີກອງປະຊຸມປະເມີນການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ລົງວັນທີ 22 ພະຈິກ 2023. ກອງປະຊຸມໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ໂດຍພາຍໃຕ້ການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຜູ້ປະຈຳການ ແລະ ປະທານຮ່ວມ, ໂດຍທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຕາງໜ້າຈາກບັນດາກະຊວງ, ອົງການທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ລັດຕະນາ ອິນທະພົນ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ລາຍງານສະພາບລວມການຈັດຕັ້ງປະຕິບັດດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ເລກທີ 359/ນຍ ໃນໄລຍະ 2 ປີກວ່າຜ່ານມາ, ກ່ຽວກັບພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງພາກສ່ວນທີ່ເຮັດໜ້າທີ່ໃນການຄຸ້ມຄອງວຽກດັ່ງກ່າວ. ຜ່ານການຈັດຕັ້ງປະຕິບັດໄລຍະເກືອບປີຜ່ານມາ, ເຫັນໄດ້ວ່າມີຜົນສຳເລັດຫຼາຍດ້ານທີ່ເກີດຂຶ້ນ. ຄຽງຄູ່ກັນນັ້ນ, ຍັງມີຈຸດໃດໃນດຳລັດດັ່ງກ່າວ ທີ່ເຫັນວ່າຍັງຈະຕ້ອງໄດ້ສືບຕໍ່ຄົ້ນຄວ້າປັບປຸງໃຫ້ມີຄວາມສອດຄ່ອງກັບສະພາບການຈັດຕັ້ງປະຕິບັດຕົວຈິງໃນປັດຈຸບັນໃຫ້ຫຼາຍຂຶ້ນ ຕາມທິດຊີ້ນຳຂອງຂັ້ນເທິງ ເພື່ອອຳນວຍຄວາມສະດວກບົນພື້ນຖານກົດໝາຍ, ລະບຽບການ ແລະ ປັບປຸງບັນຍາກາດການລົງທຶນໃຫ້ດີຂຶ້ນກວ່າເກົ່າ ແລະ ແກ້ໄຂຂໍ້ຫຍຸ້ງຍາກທີ່ເປັນອຸປະສັກໃຫ້ແກ່ການລົງທຶນ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຢ່າງຍືນຍົງ. ອົງການໄອຍະການປະຊາຊົນສູງສຸດໄດ້ປາຖະກະຖາເນື່ອງໃນໂອກາດວັນຄ້າຍວັນເກີດຂອງປະທານສຸພານຸວົງຄົບຮອບ 117 ປີ. ພິທີປາຖະກະຖາໄດ້ຈັດຂຶ້ນໃນວັນທີ 31 ກໍລະກົດ 2026 ໂດຍການປາຖະກະຖາຂອງສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ໂດຍສະຫາຍໄດ້ຫວນຄືນຊີວິດການເຄື່ອນໄຫວ ແລະ ຜົນງານທີ່ພົ້ນເດັ່ນຂອງປະທານສຸພານຸວົງ ໂດຍຫຍໍ້ວ່າ ທ່ານປະທານສຸພານຸວົງໄດ້ເຂົ້າສຶກສາຊັ້ນປະຖົມຢູ່ຫຼວງພະບາງ, ຊັ້ນມັດທະຍົມຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສຶກສາຕໍ່ລະດັບປະລິນຍາຕີ ສາຂາວິສະວະກຳກໍ່ສ້າງ ແລະ ຂົວທາງ ຢູ່ນະຄອນຫຼວງປາຣີ ປະເທດຝຣັ່ງ. ໄດ້ເຂົ້າຮ່ວມບັນດາຂະບວນການຕໍ່ສູ້ຢ່າງພິລະອາດຫານ ຕ້ານຈັກກະພັດພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ປະທານສຸພານຸວົງແມ່ນຜູ້ນຳທີ່ມີຄວາມຈົງຮັກພັກດີຕໍ່ອຸດົມການປະຕິບັດຢ່າງເດັດຂາດ, ຕໍ່ສູ້ຢ່າງພິລະອາດຫານບໍ່ຍອມຈຳນົນ, ຍາມໃດກໍໄດ້ຍົກສູງສະຕິເປັນເຈົ້າຕໍ່ການຈັດຕັ້ງ, ນັບຖືໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງແທ້ຈິງ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດເພື່ອປະຊາຊົນ, ເປັນໜຶ່ງໃນບັນດາຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ທ່ານໄດ້ອຸທິດໝົດຈິດໝົດໃຈ, ໝົດທຸກຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນ ໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເອກະລາດ, ອະທິປະໄຕຂອງຊາດ ແລະ ຄວາມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ. ສະຫາຍ ຄຳເພັດ ສົມວໍລະຈິດ ຍັງໄດ້ເຜີຍແຜ່ເຊື່ອມຊຶມວັນສົນທິສັນຍາມິດຕະພາບການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ໃຫ້ຮັບຮູ້ຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສາກົນເພື່ອຕ້ານການຄ້າມະນຸດ, ອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ໄດ້ຮ່ວມກັບທາງຫ້ອງການຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຈັດສຳມະນາຂຶ້ນ ໂດຍພາຍໃຕ້ຫົວຂໍ້ແມ່ນ ຕິດກັບດັກອາຊະຍາກຳຫຼອກລວງເພື່ອການປຸກລະດົມ, ເຜີຍແຜ່ ຫຼື ປູກຈິດສຳນຶກໃຫ້ແກ່ສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍການເຂົ້າຮ່ວມຂອງທ່ານ ອາລົມລັງສີ ລາຊະວົງ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທ່ານ ບາໂຄເດຍ ເບິກຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກຮຽນ, ນັກສຶກສາ, ສື່ມວນຊົນ ແລະ ຂະແໜງການທູດ. ຈຸດປະສົງເພື່ອປ້ອງກັນການຄ້າມະນຸດ, ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນຕົວະຍົວະຫຼອກລວງ, ດ້ວຍການຊ່ວຍເຫຼືອໃຫ້ປະຊາຊົນຮູ້ທັນຮູບແບບການໂຄສະນາວຽກປອມ, ສາມາດຕັດສິນຢ່າງມີຂໍ້ມູນ ແລະ ຫຼຸດຜ່ອນຄວາມສ່ຽງຈາກການຖືກກົດຂີ່ຂູດຮີດ. ງານດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນໃນການເພີ່ມທະວີການປ້ອງກັນ, ການປົກປ້ອງຜູ້ຖືກເຄາະຮ້າຍ ແລະ ຜູ້ລອດຊີວິດ, ພ້ອມທັງເພີ່ມທະວີຄວາມຮ່ວມມືເພື່ອແກ້ໄຂບັນຫາການຄ້າມະນຸດ. ນອກຈາກນີ້ຍັງໄດ້ຮັບຮູ້ເຖິງຄວາມເອົາໃຈໃສ່ຢ່າງຕໍ່ເນື່ອງຂອງລັດຖະບານໃນການຕ້ານການຄ້າມະນຸດ, ການຫຼອກລວງທາງອອນລາຍ ແລະ ອາຊະຍາກຳທີ່ກ່ຽວຂ້ອງ, ດ້ວຍການເພີ່ມທະວີການຈັດກິດຈະກຳພາຍໃນປະເທດ ແລະ ຄວາມຮ່ວມມືໃນລະດັບພາກພື້ນຢູ່ທົ່ວອາຊີຕາເວັນອອກສຽງໃຕ້ ແລະ ພາກພື້ນອື່ນໆ ແລະ ການຄ້າມະນຸດ ເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມ ແລະ ການຄ້າມະນຸດເພື່ອບັງຄັບໃຫ້ກໍ່ອາຊະຍາກຳຢູ່ສູນສະແກມ ໄດ້ກາຍເປັນຮູບແບບການຄ້າມະນຸດທີ່ຂະຫຍາຍໂຕໄວທີ່ສຸດຮູບແບບໜຶ່ງ. ກຸ່ມອາຊະຍາກຳທີ່ມີການຈັດຕັ້ງໄດ້ນຳໃຊ້ເຕັກໂນໂລຊີດິຈິຕອນ, ສື່ສັງຄົມອອນລາຍ ແລະ ໂຄສະນາຮັບສະໝັກວຽກປອມ ເພື່ອຫຼໍ່ລວງປະຊາຊົນດ້ວຍຄຳສັນຍາຕ່າງໆ ກ່ຽວກັບການເຮັດວຽກ. ຜູ້ເຄາະຮ້າຍຫຼາຍຄົນຖືກຄ້າມະນຸດໄປຍັງສູນສະແກມ, ບ່ອນທີ່ພວກເຂົາຕ້ອງພົບເຈີກັບການຂົ່ມຂູ່, ຄວາມຮຸນແຮງ, ການບັງຄັບໃຊ້ແຮງງານ ແລະ ການລະເມີດສິດທິມະນຸດຢ່າງຮຸນແຮງ. ພະນັກງານລັດຖະກອນຈຳນວນ 51 ທ່ານ ຈາກທາງກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງ ໄດ້ສຳເລັດການບຳລຸງພາສາອັງກິດຊຸດທີ 47 ເຊິ່ງເປັນການຍົກລະດັບພາສາອັງກິດໃນທັກສະຫຼາຍທັກສະ ເຊັ່ນວ່າ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ, ການຟັງ ໄດ້ດີຂຶ້ນ ຖ້າວ່າທຽບໃສ່ໄລຍະກ່ອນເລີ່ມຕົ້ນເຂົ້າຮຽນ, ໂດຍສະເພາະແມ່ນສາມາດນຳໃຊ້ເຂົ້າໃນການປະຕິບັດວຽກງານໃນຂົງເຂດທີ່ຕົນຮັບຜິດຊອບ. 31 ກໍລະກົດ 2026 ນີ້, ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ໄດ້ມີພິທີປິດການບຳລຸງພາສາອັງກິດຊຸດທີ 47 ສຳລັບພະນັກງານກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ບັນດາກະຊວງອ້ອມຂ້າງສູນກາງ, ໂດຍການໃຫ້ກຽດເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາກົມພາຍໃນກະຊວງການຕ່າງປະເທດ, ຄະນະຈັດຕັ້ງສູນກາງພັກ, ຄະນະພົວພັນຕ່າງປະເທດສູນກາງພັກ. ໃນພິທີດັ່ງກ່າວນີ້, ທ່ານ ວັດຖຸນິຍົມ ດວງມາລາ ຫົວໜ້າສະຖາບັນການຕ່າງປະເທດ ກໍໄດ້ສະຫຼຸບລາຍງານການຈັດຕັ້ງການບຳລຸງພາສາອັງກິດຊຸດທີ 47 ໄດ້ດຳເນີນມາເປັນເວລາ 20 ອາທິດ, ເລີ່ມຕັ້ງແຕ່ວັນທີ 2 ມີນາ ເຖິງວັນທີ 31 ກໍລະກົດ 2026 ມີຜູ້ເຂົ້າຮ່ວມທັງໝົດແມ່ນ 51 ທ່ານ, ເປັນຍິງ 24 ທ່ານ ທີ່ມາຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງສູນກາງພັກ. ພາຍໃຕ້ການນຳພາຂອງຄະນະນຳກະຊວງການຕ່າງປະເທດ ບວກກັບຄວາມເອົາໃຈໃສ່ຂອງຄະນະຮັບຜິດຊອບ, ຄູອາຈານ ກໍຄືຄວາມຮັບຜິດຊອບຂອງຜູ້ເຂົ້າຮັບບຳລຸງ, ຈຶ່ງເຮັດໃຫ້ຊຸດບຳລຸງນີ້ສາມາດບັນລຸຜົນສຳເລັດໄດ້ຕາມລະດັບຄາດໝາຍທີ່ວາງໄວ້, ສະແດງອອກຜ່ານຕົວຊີ້ວັດຕ່າງໆ ເປັນຕົ້ນກໍແມ່ນຜູ້ເຂົ້າຮ່ວມແມ່ນສາມາດຍົກລະດັບພາສາອັງກິດໃນຫຼາຍທັກສະ ເຊັ່ນ ການສົນທະນາ, ການນຳສະເໜີບົດ, ການຂຽນບົດຄວາມ, ການຮ່າງເອກະສານ ແລະ ການຟັງໄດ້ດີຂຶ້ນ ຖ້າທຽບໃສ່ໄລຍະເລີ່ມຕົ້ນເຂົ້າຮຽນໃໝ່, ສາມາດນຳໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃນຂົງເຂດທີ່ຕົນຮັບຜິດຊອບ, ເປັນຕົ້ນກໍແມ່ນເຂົ້າຮ່ວມໃນກອງປະຊຸມສຳມະນາໃນເວທີພາກພື້ນ ແລະ ສາກົນ, ລວມທັງການເຂົ້າຮ່ວມພົບປະ ກໍຄືການຕິດຕໍ່ພົວພັນວຽກງານກັບຕ່າງປະເທດ. ແລະ ພ້ອມດຽວກັນນີ້, ໃນໄລຍະທ້າຍຂອງການດຳເນີນຫຼັກສູດ, ທາງຄະນະຮັບຜິດຊອບໄດ້ມີການຈັດຕາຕະລາງໃຫ້ຜູ້ທີ່ເຂົ້າຮ່ວມຮັບການບຳລຸງ, ຮັບຟັງການບັນຍາຍເພີ່ມເຕີມກ່ຽວກັບນະໂຍບາຍຕ່າງປະເທດ, ສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ, ຄວາມຮູ້ພື້ນຖານກ່ຽວກັບວຽກງານພິທີການທູດ, ເຊິ່ງເປັນຫົວຂໍ້ທີ່ສຳຄັນ ແລະ ຕິດພັນກັບວຽກງານຂອງຂະແໜງການ, ໂດຍສະເພາະກໍແມ່ນການຈັດກອງປະຊຸມສາກົນ, ການຕ້ອນຮັບແຂກຕ່າງປະເທດ, ເພື່ອເປັນບົດຮຽນໃຫ້ແກ່ຜູ້ທີ່ເຂົ້າຮ່ວມ ໄດ້ນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຢູ່ໃນກົມກອງຂອງຕົນເອງ. ພ້ອມດຽວກັນນີ້ກໍຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ຜູ້ທີ່ເຂົ້າຮ່ວມບຳລຸງທີ່ດີເດັ່ນ ປະຈຳຊຸດຮຽນດັ່ງກ່າວນີ້ ມີທັງໝົດແມ່ນຫ້າທ່ານ, ເປັນຍິງແມ່ນສອງທ່ານ. ນອກຈາກການຮຽນການສອນພາຍໃຕ້ຫ້ອງຮຽນແລ້ວ, ຊຸດບຳລຸງໃນຄັ້ງນີ້ກໍຍັງໄດ້ສ້າງກິດຈະກຳການເຄື່ອນໄຫວນອກຫຼັກສູດ, ເປັນຕົ້ນກໍແມ່ນໄປທັດສະນະສຶກສາຢູ່ທີ່ສູນຟື້ນຟູໜ້າທີ່ການ, ສູນຂໍ້ມູນຂ່າວສານຄົນພິການ ແລະ ເຂື່ອນໄຟຟ້ານ້ຳງື່ມ 1 ຢູ່ທີ່ເມືອງແກ້ວອຸດົມ ແຂວງວຽງຈັນ, ລວມທັງການຈັດກິດຈະກຳນອກຫຼັກສູດ, ເປັນຕົ້ນກໍແມ່ນການແຂ່ງຂັນກິລາຕ່າງໆ ເພື່ອປະກອບສ່ວນເຂົ້າໃນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ ແລະ ເພື່ອເປັນການສ້າງຄວາມຮັກແພງ, ຮັດແໜ້ນຄວາມສາມັກຄີລະຫວ່າງຄູອາຈານ, ພະນັກງານສະຖາບັນການຕ່າງປະເທດ ແລະ ຜູ້ທີ່ເຂົ້າຮ່ວມບຳລຸງຊຸດດັ່ງກ່າວນີ້ ແມ່ນມາຈາກພາກສ່ວນອື່ນໆ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ກໍແໜ້ນແຟ້ນ. ສ່ວນໃນຕອນທ້າຍຂອງພິທີ, ທ່ານ ໄມທອງ ທຳມະວົງສາ ປະທານພິທີກໍໄດ້ໃຫ້ກຽດມອບໃບຢັ້ງຢືນ ພ້ອມທັງໄດ້ໂອ້ລົມໃຫ້ທິດຊີ້ນຳຕໍ່ກັບບັນດາພະນັກງານທີ່ສຳເລັດການບຳລຸງພາສາອັງກິດໃນຄັ້ງນີ້, ໂດຍໄດ້ເນັ້ນເຖິງຄວາມສຳຄັນ ແລະ ຄວາມຈຳເປັນຕໍ່ກັບການຍົກລະດັບພາສາອັງກິດ ເພື່ອເປັນເຄື່ອງມືໃນການເສີມຂະຫຍາຍສາຍພົວພັນການຮ່ວມມືກັບສາກົນ. ທັງໝົດນີ້ຄືການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກພ້ອມກັບທີມຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ.